ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ. ຂໍຄວາມສະຫງົບຮົ່ມເຢັນຈົ່ງມີແດ່ສາທຸຊົນທຸກທ່ານ. ມື້ນີ້ຂໍຖືໂອກາດມາຖ່າຍທອດກ່ອນນອນ, ເຊິ່ງວ່າບໍ່ໄດ້ຖ່າຍທອດດົນແລ້ວເນາະ ອອກຕົນຍາດໂຍມ. ຕອນນີ້ອາຈານຢູ່ໃນຫໍແຈກວັດອົງຕື້ມະຫາວິຫານ, ເຊິ່ງວ່າຢູ່ໃກ້ກັບຫ້ອງອາຈານເອງ. ອາຈານຈະຢູ່ຫຼັງຫໍແຈກ, ຢູ່ຂ້າງຫຼັງ. ສັນຍານອິນເຕີເນັດມາເຖິງຫໍແຈກໄດ້. ຖືວ່າເປັນເລື່ອງດີທີ່ວ່າມີຫ້ອງນັ່ງຫຼິ້ນກວ້າງໆ ນັ້ນກໍຄືຫໍແຈກເນາະ. ເວລາເຮົາບໍ່ຢູ່ໃນຫ້ອງ ເຮົາກໍມານັ່ງຫຼິ້ນຢູ່ນີ້, ແຕ່ວ່ານັ່ງຫຼິ້ນຫຼາຍກໍຢ້ານເປືອງໄຟເພິ່ນ. ຄັນອາກາດໜາວແນວນີ້ໂອເຄຢູ່, ໂອເຄ ເຮົາຈະບໍ່ໄດ້ເປີດແອເປີດຫຍັງ, ສະບາຍ ສະບາຍ. ບາງທີອາຈານກໍມາຍ່າງຈົງກົມຢູ່ໃນຫໍແຈກ, ເປັນສະຖານທີ່ບໍລິເວນທີ່ກວ້າງ, ຢູ່ຄົນດຽວກໍດີຄືກັນເນາະ. ຈະເຫັນບັນຍາກາດ, ເຫັນບັນຍາກາດ ສ່ຳຊິຍ່າງຈົງກົມເນາະ. ຢູ່ຄົນດຽວກາງຄືນ ເຮົາກໍເປີດໄຟໜ້ອຍໜຶ່ງ, ເປີດໄຟໜ້ອຍໜຶ່ງ ແລ້ວກໍ ຫຼືບໍ່ເປີດໄຟກໍໄດ້, ອາໄສແສງທາງນອກມັນເຂົ້າມາ ເຮົາກໍຍ່າງໄປຍ່າງມາ, ຖືວ່າເປັນການອອກກຳລັງກາຍຢ່າງໜຶ່ງ, ແຕ່ເປັນການອອກກຳລັງກາຍແບບພຸດໂທ ພຸດໂທ ຫຼືວ່າຍຸບໜໍພອງໜໍ. ເວົ້າໃນນີ້ບໍ່ໝາຍຄວາມວ່າປະກາດວ່າຕົວເອງປະຕິບັດທຳຫຼືແນວໃດ, ແຕ່ວ່າບ່ອນຢູ່ສະດວກສະບາຍເນາະ ແລ້ວກໍເປັນສະຖານທີ່ງຽບ, ຢູ່ໃນຫໍແຈກນີ້ງຽບກວ່າໝູ່. ຖ້າຈະພິຈາລະນາເບິ່ງແລ້ວ ຢູ່ໃນວັດອົງຕື້ ບ່ອນທີ່ງຽບທີ່ສຸດຄືຫໍແຈກ ແລະ ຫ້ອງອາດຕະມາ ແລ້ວກໍບ່ອນພິພິທະພັນ ບ່ອນເຈົ້າອາວາດຢູ່. ນອກນັ້ນນີ້ສຽງເຂົ້າໄປເບິດເນາະ, ສຽງເຂົ້າໄປເບິດ. ສະນັ້ນຖືວ່າໂຊກດີນະ ທີ່ໄດ້ຢູ່ບ່ອນເໝາະສົມ. ມາມື້ນີ້ກໍມາທັກທາຍອອກຕົນຍາດໂຍມ ຄູບາອາຈານທຸກທ່ານ ທຸກທ່ານທຸກອົງ. ເຊິ່ງວ່າຈະມາເວົ້າກ່ຽວກັບສະຖານະການທົ່ວໄປ, ກ່ຽວກັບພຸດທະສາສະໜາກໍດີ, ກ່ຽວກັບວົງການທີ່ກຳລັງເປັນໄປໃນໂລກນີ້ເນາະ. ໃນຂະນະນີ້ພວກເຮົາກຳລັງຢູ່ໃນຊ່ວງສະເຫຼີມສະຫຼອງວັນຊາດທີ 2 ທັນວາ ທີ່ຫາກໍຜ່ານໄປຫວ່າງບໍ່ດົນ. ຖືວ່າເປັນການສະເຫຼີມສະຫຼອງ 50 ປີ 50 ປີຂອງການສະຖາປະນາ ສປປ ລາວ ເປັນເຫດການອັນສຳຄັນ, ເປັນຂີດໝາຍອັນສຳຄັນທາງປະຫວັດສາດລາວເຮົາ. ອອກຕົນຍາດໂຍມທັງຫຼາຍກໍເຫັນເພິ່ນສະຫຼອງຢ່າງຍິ່ງໃຫຍ່ອະລັງການ, ມີການເດີນສວນສະໜາມ, ມີການຈູດພຸ, ມີການປ່ອຍໂດຣນ ທີ່ເປັນຮູບທຸງຊາດ, ທີ່ເປັນຮູບຊ້າງ, ທີ່ເປັນຮູບຜູ້ນຳນະ, ເຫັນໄດ້ເຖິງຄວາມວິວັດທະນາການຢ່າງທັນສະໄໝ ໂດຍໃຊ້ເຄື່ອງມືອັນທັນສະໄໝ ເຕັກໂນໂລຢີເຂົ້າມາປະກອບສ່ວນສະເຫຼີມສະຫຼອງ ແລະ ໃນຂະນະດຽວກັນອີກ ພະສົງລາວເຮົາກໍໄດ້ເຂົ້າຮ່ວມງານສູດພະໄຕປິດົກຢູ່ປະເທດອິນເດຍ ເຊິ່ງວ່າເພິ່ນເລີ່ມມາຕັ້ງແຕ່ດົນນານແລ້ວ. ຖ້າອາຈານຈື່ບໍ່ຜິດ ຄັ້ງນີ້ເປັນຄັ້ງທີ 20 ຂອງການສູດພະໄຕປິດົກຢູ່ປະເທດອິນເດຍ. ສະແດງວ່າເພິ່ນເລີ່ມມາຕັ້ງແຕ່ປີ 2005 ນະ, ແຕ່ອາຈານເຄີຍໄປຮ່ວມປີ 2010. ເຂົາສະຫຼອງມາ, ເຂົາສູດພະໄຕປິດົກມາ 5 ປີ, ອາຈານຈຶ່ງໄດ້ໄປຮ່ວມປີ 2010. ແຕ່ວ່າກໍມີໂອກາດພໍ້ກັນກັບແມ່ອອກວັງໂມ ຜູ້ທີ່ເປັນປະທານໂຄງການພຸດທະທຳ ທີ່ນຳພາໃນການຈັດການສູດພະໄຕປິດົກນານາຊາດປີ 2007 ຢູ່ປະເທດພະມ້າ. ຕໍ່ມາກໍໄດ້ເຂົ້າຮ່ວມປີ 2010 ໃນຕອນນັ້ນຍາທ່ານໃຫຍ່ມະຫາພອງຍັງບໍ່ທັນໄດ້ເປັນປະທານສົງເທື່ອ, ແຕ່ວ່າອາຈານກໍໄດ້ເຂົ້າຮ່ວມ. ບໍ່ແນ່ໃຈເນາະ ເປັນຫຼືບໍ່ຈັກ. ບາດນີ້ສິ່ງທີ່ມັນພິເສດນັ້ນກໍຄືວ່າ ງານສູດພະໄຕປິດົກ ມີພະສົງລາວເຂົ້າຮ່ວມໃນເບື້ອງຕົ້ນ. ເມື່ອກ່ອນເຂົາບໍ່ໄດ້ຈັດກົງກັບວັນທີ 2 ທັນວາ, ແຕ່ວ່າມີພະສົງລາວເຮົາລຸ້ນບຸກເບີກ. ໃນສະໄໝນັ້ນຈະມີຍາທ່ານໃຫຍ່ ຄຳມາ ປັນຍາວິຈິດບໍ, ຕອນນັ້ນຍາທ່ານ ພວງປະເສີດນີ້ກໍຍັງຢູ່ອິນເດຍ, ອາຈານອອນຕາ ຜູ້ທີ່ເພິ່ນເດີນທຸດົງຢູ່ອາເມລິກາຕອນນີ້ກໍຍັງຢູ່ອິນເດຍ. ເພິ່ນອາດຈະມີການປະຊຸມກັນ ຕົກລົງຂໍໃຫ້ເປັນວັນທີ 2 ທັນວາ ເປັນມື້ເປີດງານສູດພະໄຕປິດົກ ຈົນຮອດວັນທີ 12 ທັນວາ ເພາະວ່າເຂົາຈະດຳເນີນໄປເປັນເວລາ 10 ວັນ. ສະນັ້ນເມື່ອເວລາພະສົງລາວເຮົາເຂົ້າໄປຮ່ວມງານສູດພະໄຕປິດົກເມື່ອໃດ ກໍມີຄວາມພູມໃຈວ່າມັນກົງກັບວັນທີ 2 ທັນວາ ເປັນວັນຊາດຂອງເຮົາ. ເຮົາຈະເຫັນໄດ້ບາງຄົນ ອອກຕົນຍາດໂຍມບາງຄົນເພິ່ນໄປຮ່ວມງານ ເພິ່ນຈະຮ້ອງເພງຊາດເສີຍ. ເວລາເຮົາຖ່າຍທອດສົດບໍ ຫຼືວ່າເວລາເຮົາຖ່າຍຄລິບອີ່ຫຍັງຕ່າງໆ ເຫັນຄົນລາວຖືທຸງຊາດລາວ ແລ້ວກໍຮ້ອງເພງຊາດ ເປັນການສະເຫຼີມສະຫຼອງວັນຊາດທີ 2 ທັນວາໄປໃນໂຕ. ເຮົາຈະເຫັນໄດ້ວ່າ ສາສະໜາກັບຊາດບໍ່ສາມາດຕັດແຍກອອກຈາກກັນໄດ້. ບໍ່ວ່າຢູ່ໃນຂະບວນການໃດ, ພະສົງລາວກໍມີສ່ວນຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ປົກປັກຮັກສາພະພຸດທະສາສະໜາ, ປະເພນີວັດທະນະທຳ, ຮີດຄອງປະເພນີອັນດີງາມ. ມີສ່ວນຮ່ວມຢູ່ໃນທຸກຂະບວນການ, ບໍ່ວ່າຈະຢູ່ໃນປະເທດລາວກໍດີ ຫຼືວ່າຢູ່ຕ່າງປະເທດກໍດີ. ຖືວ່າເຮັດໜ້າທີ່ເປັນໜ້າເປັນຕາ ປະກາດໃຫ້ຊາວໂລກຮັບຮູ້ວ່າ ຄົນລາວເຮົາກໍມີສ່ວນຮ່ວມໃນການສ້າງສາພັດທະນາ ຫຼືວ່າໃນເຫດການສຳຄັນໃນສັງຄົມໂລກ, ໃນປະຊາຄົມໂລກ. ປີນີ້ປະເທດອິນເດຍເປັນເຈົ້າພາບ. ປີກ່ອນໆ ປະເທດກຳປູເຈຍ, ປີນີ້ອິນເດຍ, ປີຕໍ່ໄປອາດຈະແມ່ນລາວກໍໄດ້. 2 ປີໜຶ່ງເນາະ ເພິ່ນຈັດເປັນເຈົ້າພາບ 2 ປີຊ້ອນ. ຕໍ່ໄປແມ່ນລາວ, ຕອນນັ້ນຍິ່ງໃຫຍ່ ແລະ ສິ່ງສຳຄັນທີ່ສຸດຄື ຄະນະສົງລາວໄດ້ປະສົບຜົນສຳເລັດໃນການຈັດພິມພະໄຕປິດົກ ທັງພາສາບາລີ ແລະ ພາສາລາວ, ຈຶ່ງໄດ້ປະກອບສ່ວນເຂົ້າໃນການນຳໄປສູດພະໄຕປິດົກຢູ່ພຸດທະຄະຍາ, ເປັນສະຖານທີ່ພະພຸດທະອົງຕັດສະຮູ້ໃນສະຖານທີ່ນັ້ນ. ຄົນລາວຫຼາຍທ່ານກໍໄດ້ເດີນທາງໄປປະເທດອິນເດຍ ໄປກາບສັກກາລະຕົ້ນສີມະຫາໂພ, ເຊິ່ງວ່າເປັນຕົ້ນໄມ້ທີ່ພະສຳມາສຳພຸດທະເຈົ້າຊົງຕັດສະຮູ້ຢູ່ໃນສະຖານທີ່ແຫ່ງນັ້ນ. ອອກຕົນຍາດໂຍມບາງຄົນບາງທ່ານບໍ່ມີໂອກາດໄດ້ໄປປະເທດອິນເດຍມາກ່ອນ, ເມື່ອໄປເຫັນຮ່ອງຮອຍປະຫວັດສາດ ທີ່ເປັນບູຮານສະຖານ, ເປັນສິ່ງຢັ້ງຢືນໄດ້ເຖິງປະຫວັດສາດ ຫຼືວ່າບູຮານວັດຖຸ ອັນມີສະຖານທີ່ຕ່າງໆໃນປະເທດອິນເດຍ, ໂດຍມີສີສັງເວກໍດີ, ສີສັງເວຊະນີຍະສະຖານ, ມີສະຖານທີ່ປະສູດ, ຕັດສະຮູ້ ແລະ ປະລິນິບພານເປັນຕົ້ນ, ມີມະຫາໄລນາລັນທາ ບ່ອນທີ່ເປັນມະຫາໄລເກົ່າແກ່ໃນທາງພຸດທະສາສະໜາ. ເມື່ອໄປເຫັນແລ້ວກໍເກີດຄວາມປະທັບໃຈ ແລ້ວເວົ້າອອກມາວ່າ ໂອ້ ພະພຸດທະສາສະໜາກໍເປັນວິທະຍາສາດ, ມີຮ່ອງຮອຍຂອງພະພຸດທະສາສະໜາຢ່າງດີ ຢ່າງຄັກແນ່, ບໍ່ແມ່ນເກີດມາຈາກນິທານ. ເລື່ອງຂອງພະພຸດທະເຈົ້າບໍ່ແມ່ນນິທານ, ຄຳສອນຂອງພະພຸດທະເຈົ້າບໍ່ແມ່ນອຸປະໂລກຂຶ້ນມາ, ແຕ່ເກີດຈາກບຸກຄົນທີ່ເປັນບຸກຄົນຈິງໃນປະຫວັດສາດ. ອາດຕະມາໄດ້ຍິນອາຈານໃຫຍ່ ພວງປະເສີດ ເລົ່າສູ່ຟັງວ່າ ອອກຕົນຍາດໂຍມບາງທ່ານທີ່ຕິດຕາມເພິ່ນໄປ ເວົ້າອອກມາແນວນັ້ນ ສະແດງວ່າກ່ອນໜ້ານັ້ນເຂົາເຈົ້າບໍ່ເຊື່ອປານໃດ ຈົນໄປເຫັນຮ່ອງຮອຍທີ່ພະພຸດທະອົງເຄີຍຢຽບຍ່າງເດີນຈາລິກຢູ່ໃນປະເທດອິນເດຍ. ເພິ່ນປະທັບຢູ່ໃສ ເພິ່ນສະແດງທຳຢູ່ໃສ ມີປະຫວັດສາດຊັດເຈນ. ນອກຈາກປະຫວັດສາດຊັດເຈນແລ້ວ ຍັງມີຈາລຶກຄຳສອນຂອງເພິ່ນທີ່ເປັນຮ່ອງຮອຍແຜ່ໄປໄພສານໃນທົ່ວໂລກອັນນີ້. ສະນັ້ນ ອອກຕົນຍາດໂຍມທ່ານໃດທີ່ຍັງບໍ່ທັນເຄີຍໄປປະເທດອິນເດຍ ຍັງບໍ່ທັນສະແຫວງບຸນ ໃນນາມທີ່ພວກເຮົາເປັນຊາວພຸດ ຄວນຈະມີແຜນຢູ່ໃນໃຈ. ຖ້າຫາກວ່າບໍ່ມີງົບປະມານທີ່ຈະໄປ ກໍໂຮມເອົາໄວ້ ໂຮມເອົາໄວ້ເທື່ອລະໜ້ອຍ ເທື່ອລະໜ້ອຍ ຮອດຍາມແລ້ວກໍໄປ. ແຜນທີ່ຈະໄປ ຖ້າຫາກວ່າເຮົາບໍ່ມີງົບພຽງພໍ ໃຫ້ເຮົາຕັ້ງຈິດອະທິຖານວ່າ ຂໍໃຫ້ໄດ້ໄປບ່ອນເພິ່ນຕັດສະຮູ້ກ່ອນ. ຈາກນັ້ນໄປເຫັນແລ້ວ ກໍໄປອະທິຖານຈິດວ່າ ຂໍໃຫ້ຂ້ານ້ອຍໄດ້ມີໂອກາດໄດ້ໄປປະເທດອິນເດຍເລື້ອຍໆ ໃຫ້ໄດ້ໄປຄົບສີ່ສັງເວຊະນີຍະສະຖານ ຫຼືວ່າສະຖານທີ່ພວກເຮົາທີ່ເປັນຊາວພຸດຄວນລະນຶກເຖິງ ຄວນໄປກາບໄຫວ້. ຫຼັງຈາກນັ້ນມັນກໍຈະມີເຫດມີປັດໄຈຕໍ່ເນື່ອງ ເຮັດໃຫ້ເຮົາໄດ້ທ່ຽວໄປປະເທດອິນເດຍເລື້ອຍໆ. ຈາກໄປສະຖານທີ່ດຽວທຳອິດ ຕໍ່ໆໄປກໍສອງ ສາມ ສີ່ ຈົນຄົບ ຈົນໄປຮອດເນປານເປັນຕົ້ນ. ນີ້ຄືວິທີການທີ່ອາຈານຢາກບອກເນາະ. ແຕ່ສຳລັບຜູ້ທີ່ມີງົບພຽງພໍແລ້ວ ຍັງແນວໜຶ່ງທີ່ເຮົາຍັງບໍ່ທັນເຮັດໄດ້ ນັ້ນກໍຄືສັດທາ. ເຮົາກໍປູກສັດທາ ຕັ້ງຄວາມປາດຖະໜາເອົາໄວ້ວ່າ ຂໍໃຫ້ໄດ້ໄປປະເທດອິນເດຍ ໄປກາບໄຫວ້ສະຖານທີ່ພະພຸດທະເຈົ້າເພິ່ນເຄີຍປະທັບ ເຄີຍສະແດງທຳ ເຄີຍປະລິນິບພານຢູ່ບ່ອນໃດ. ນັ້ນເອີ້ນວ່າສີ່ສັງເວຊະນີຍະສະຖານ ສະຖານທີ່ສີ່ແຫ່ງທີ່ຊາວພຸດຄວນສະແດງຄວາມສັງເວຄະທຳ ລະນຶກເຖິງ ກາບໄຫວ້ສັກກາລະບູຊາ. ນີ້ຄືເຫດການທີ່ເກີດຂຶ້ນຢູ່ໃນປະເທດອິນເດຍທີ່ກຳລັງດຳເນີນຢູ່. ມື້ອື່ນອາດຈະເປັນມື້ສຸດທ້າຍຂອງການສູດພະໄຕປິດົກນານາຊາດຄັ້ງທີ 20 ຢູ່ປະເທດອິນເດຍ. ແລະ ອີກເຫດການໜຶ່ງກໍຄືພະສົງລາວຈຳນວນສີ່ອົງ ຮ່ວມເດີນຈາລິກຢູ່ໃນປະເທດອາເມລິກາ. ເພິ່ນໃສ່ຊື່ວ່າ Peace Walk ຄືການເດີນເພື່ອສັນຕິພາບ. ຖືວ່າເປັນເຫດການອັນຍິ່ງໃຫຍ່ພໍສົມຄວນໃນປະຫວັດສາດທີ່ຄວນຈາລຶກໄວ້. ເຖິງແມ່ນວ່າພວກເຮົາຈະຮູ້ຂ່າວເລື່ອງພະສົງລາວຜູ້ທີ່ເພິ່ນເກີດອຸບັດຕິເຫດ ລົດຕຳໃນຂະບວນການເດີນຈາລິກຢູ່ໃນອາເມລິກາ ຈົນວ່າໄດ້ຮັບບາດເຈັບຢ່າງສາຫັດ, ແຕ່ກໍເຮັດໃຫ້ສັງຄົມໂລກຈາລຶກໄດ້ຄືກັນ, ຈົດຈຳວ່າມີພະສົງລາວເດີນ. ເລື່ອງແນວນີ້ ອາດຕະມາຂໍຮຽກຮ້ອງໃຫ້ທຸກທ່ານ ບໍ່ໃຫ້ຄິດໄປໃນເລື່ອງການເມືອງຈົນເກີນໄປ ວ່າພະສົງລາວເປັນຫຍັງຈຶ່ງໄປຮ່ວມເດີນຂະບວນ ເປັນແນວໃດນັ້ນນີ້. ເຂົາບໍ່ເອີ້ນຂະບວນເນາະ, ຄັນໃນການເມືອງອາດຈະວ່າຂະບວນ, ແຕ່ໃນທາງທຳໝາຍເຖິງເດີນຈາລິກສະແຫວງທຳ ສະແຫວງບຸນ, ຍ່າງໃຫ້ຄົນເຫັນ. ອາດຕະມາເຊື່ອແນ່ວ່າເກີດປະໂຫຍດຍິ່ງໃຫຍ່ໄພສານ, ເພາະວ່າຕະຫຼອດໄລຍະເສັ້ນທາງທີ່ຄູບາອາຈານໄດ້ຈາລິກໄປ ກໍ່ໃຫ້ເກີດຄວາມເຫຼື້ອມໃສສັດທາ, ຄວາມມ່ວນຊື່ນໃນທຳ. ອາດຕະມາໄປຕິດຕາມເບິ່ງ ແຕ່ລະມື້ ຈະມີຄົນອອກມາຕ້ອນຮັບ, ມີຄົນອອກມາສະແດງຄວາມຍິນດີ, ບາງຄົນໄຫ້ທີ່ເຫັນຄູບາອາຈານເກີດຄວາມປີຕິ. ອາການແບບນີ້ເອີ້ນວ່າອາການປີຕິ, ດີໃຈທີ່ເຫັນຄູບາ. ເຊິ່ງວ່າມັນກໍກົງກັນກັບຄຳເວົ້າທີ່ມີຢູ່ໃນມົງຄຸນລະສູດ ທີ່ວ່າ ສະມະນານັນຈະ ທັດສະນັງ ເອຕະມັງຄະລະມຸດຕະມັງ ການໄດ້ມີໂອກາດເຫັນສະມະນະ ຫຼືວ່ານັກບວດ ເປັນມົງຄຸນອັນສູງສຸດ. ຄົນທີ່ເຂົາມີຈິດໃຈສັດທາ ເຖິງແມ່ນວ່າບໍ່ໄດ້ນັບຖືພຸດທະສາສະໜາ ແຕ່ເຫັນຄູບາຍ່າງຜ່ານຍັງດີໃຈຈົນໄຫ້. ບາງຄົນບອກວ່າ ຂ້ອຍຂໍກອດເຈົ້າໄດ້ບໍ່? ຢາກກອດຄູບາ. ຄູບາເພິ່ນກະເອົາຝ້າຍຜູກແຂນໃຫ້. ຄູບາເພິ່ນກໍໄດ້ປະສານມື ເພິ່ນອວຍພອນໃຫ້ ເຂົາເຈົ້າກໍດີໃຈ ເຂົາຢາກກອດນະ. ບາງຄົນນີ້ເຫັນໄຫ້ ແລ້ວເຂົາບໍ່ສາມາດທີ່ຈະອະທິບາຍໄດ້ວ່າມັນເກີດຂຶ້ນຍ້ອນຫຍັງ ເປັນຫຍັງຈຶ່ງນ້ຳຕາໄຫຼ. ນັ້ນຄືອາການປີຕິ ກໍຄືບໍ່ໄດ້ໄຫ້ຍ້ອນເສຍໃຈ ແຕ່ເປັນໄຫ້ຍ້ອນຄວາມຊຶ້ງໃຈ. ເຫັນໄດ້ຕະຫຼອດໄລຍະເສັ້ນທາງທີ່ເພິ່ນເດີນ ມີພະສົງລາວເຮົາສີ່ອົງປະກອບສ່ວນ, ໜຶ່ງໃນນັ້ນຄືອາຈານໃຫຍ່ ຜູ້ທີ່ມີອາຍຸ 72 ປີ ຍັງຍ່າງນຳເຂົາ ແຕ່ວ່າຍ່າງໄດ້. ໂອ້ ສຸດຍອດຫຼາຍ ຂ້ານ້ອຍຂໍອະນຸໂມທະນາ. ອີກຢ່າງໜຶ່ງ ພະອາຈານມະຫາດຳທີ່ເກີດອຸບັດຕິເຫດ ເຖິງແມ່ນວ່າເພິ່ນເກີດອຸບັດຕິເຫດ ແຕ່ວ່າກໍໄປຈອບເບິ່ງເຟສເພິ່ນທຸກມື້ ເຫັນໃບໜ້າເພິ່ນເບີກບານ. ຖືວ່າຂ້ານ້ອຍຂໍຄາລະວະເຖິງນ້ຳໃຈຂອງອາຈານມະຫາ ທີ່ວ່າຍິ່ງໃຫຍ່ ຍິ່ງໃຫຍ່ຫຼາຍ. ເຖິງແມ່ນວ່າຕົວເອງຈະເປັນຜູ້ຖືກເຄາະຮ້າຍ ແຕ່ວ່າໃບໜ້າເບີກບານ ຍິ້ມແຍ້ມ ທີ່ໄດ້ເຮັດເພື່ອພຸດທະສາສະໜາ ເປັນການເຜີຍແຜ່ທຳ ແບບວ່າຄົບອົງປະກອບ ຄືປະຕິບັດໃຫ້ເຫັນ. ຍາມແລງມາໄຫວ້ພະ ແລ້ວກໍກ່າວທຳມະ ມີເຕັນ ເພິ່ນຈະມີເຕັນ ແລ້ວກໍກ່າວທຳມະ. ຄົນທີ່ບໍ່ໄດ້ນັບຖືພຸດທະສາສະໜາກໍມານັ່ງຟັງ ນັ່ງສະມາທິນຳ ຖືວ່າສຸດຍອດຫຼາຍ. ອັນນີ້ຄືເຫດການຢູ່ອາເມລິກາ. ສ່ວນເຫດການຢູ່ປະເທດລາວເຮົາ ພະສົງຫຼາຍຄະນະ ກໍໄດ້ອອກຈາລິກທຸດົງ. ບາງອົງມາຈາລິກຢູ່ພູເຂົາຄວາຍ ຂຶ້ນເທິງພູເຂົາຄວາຍ ຕະຫຼອດໄລຍະ 10 ວັນ. ບາງອົງກໍເດີນຈາກເມືອງສູ່ເມືອງ ຈາກແຂວງສູ່ແຂວງ. ຖືວ່າເປັນຊ່ວງລະດູການທີ່ເໝາະສົມ ເພາະວ່າເປັນຊ່ວງອາກາດໜາວ. ພະສົງກໍຈາລິກໄປ ສະແຫວງບຸນໄປ. ອອກຕົນຍາດໂຍມທີ່ເຫັນພະສົງຍ່າງ ກໍເກີດຄວາມປີຕິ ສັດທາຢ່າງຍິ່ງ. ເມື່ອເກີດຄວາມສັດທາໃນນັ້ນ ກໍເປັນບຸນຢ່າງໜຶ່ງ. ບຸນມັນເກີດຂຶ້ນໂດຍການເຫັນ ເຫັນສະມະນະ, ສະມະນານັນຈະ ທັດສະນັງ ເອຕະມັງຄະລະມຸດຕະມັງ ເປັນມົງຄຸນອັນສູງສຸດ. ຄູບາອາຈານກໍໄດ້ຝຶກຕົນເອງ ຝຶກຈິດຝຶກໃຈ ຝຶກຄວາມອົດທົນ ຝຶກວິລິຍະ ຂັນຕິ ຄວາມພຽນ ເບິ່ງຈິດເບິ່ງໃຈຂອງຕົນເອງ ໃນໄດ້ເຜີຍແຜ່ໃຫ້ແກ່ສາທຸຊົນຜູ້ທີ່ພົບເຫັນ ຜູ້ທີ່ມາຟັງທຳ ຜູ້ທີ່ມາໃສ່ບາດ ໃຫ້ເກີດຄວາມເປັນສິລິມົງຄຸນແກ່ປະເທດຊາດບ້ານເມືອງ ຫຼືວ່າພໍ່ແມ່ປະຊາຊົນທີ່ໄດ້ພົບເຫັນ. ເປັນເລື່ອງທີ່ຄວນອະນຸໂມທະນາ ແລະ ສົ່ງເສີມ. ປີໜຶ່ງມີເທື່ອໜຶ່ງທີ່ອອກຈາລິກທຸດົງ ຫຼືວ່າເດີນໄປແຕ່ລະຈຸດແຕ່ລະຈຸດໃນປະເທດລາວ ເປັນນິມິດໝາຍທີ່ບົ່ງບອກເຫັນເຖິງຄວາມເປັນມົງຄຸນອັນຍິ່ງໃຫຍ່ສຳລັບປະເທດຊາດບ້ານເມືອງຂອງພວກເຮົາ. ອອກຕົນຍາດໂຍມກໍຫັນເຂົ້າມາໃນທາງທຳຫຼາຍໆຂຶ້ນ. ແທນທີ່ພວກເຮົາຈະເສບຂ່າວໃນເລື່ອງທີ່ເປັນລົບໆຈົນເກີນໄປ, ພະສົງຜູ້ທີ່ເພິ່ນອຸທິດຕົນເພື່ອພຸດທະສາສະໜາກໍຍັງມີຫຼາຍ. ເຮົາກໍເບິ່ງໃນສອງດ້ານໃຫ້ເຫັນ. ອາດຕະມາເຊື່ອວ່າພະສົງທີ່ອອກທຸດົງ ຫຼືວ່າຈາລິກສະແຫວງບຸນ ບໍ່ວ່າຈະໄປອິນເດຍກໍດີ ຢູ່ອາເມລິກາກໍດີ ຢູ່ທົ່ວປະເທດລາວເຮົາກໍດີ ກຳລັງເຮັດໜ້າທີ່ກອບກູ້ພະພຸດທະສາສະໜາ. ເນື່ອງຈາກວ່າໃນບາງຄັ້ງບາງຊ່ວງບາງເຫດການ ເຮົາເກີດວິກິດສັດທາ ຄົນເບິ່ງພະສົງອົງຄະເຈົ້າໄປໃນທາງລົບ ທັງໆທີ່ວ່າ ມັນກໍເປັນເລື່ອງຈິງທີ່ວ່າບາງອົງບາງທ່ານບາງຄົນ ອາດຈະປະພຶດບໍ່ຈົບງາມ ບໍ່ຖືກຕ້ອງຕາມພະທຳມະວິໄນ, ແຕ່ກໍບໍ່ໄດ້ໝາຍຄວາມວ່າທຸກອົງທຸກທ່ານຈະເປັນແນວນັ້ນ. ເຮົາເຄີຍໄດ້ຍິນຄຳເວົ້າທີ່ວ່າ ປາໂຕດຽວເນົ່າເບິດຂ້ອງ, ແຕ່ໃນຄວາມເປັນຈິງ ປາໂຕອື່ນມັນກໍບໍ່ໄດ້ເນົ່າ, ມັນອາດຈະເນົ່າແຕ່ບາງໂຕເທົ່ານັ້ນ. ພະສົງບາງອົງອາດຈະເຮັດຜິດບໍ່ຈົບບໍ່ງາມ, ແຕ່ກໍເປັນເລື່ອງບັນຫາຂອງຜູ້ກ່ຽວ, ບັນຫາສ່ວນຕົວຂອງບາງຄົນ. ກໍບໍ່ຕ່າງຫຍັງກັບຢູ່ໃນອົງກອນໃດໜຶ່ງ, ຖ້າມີຜູ້ໃດຜູ້ໜຶ່ງເຮັດຜິດ, ກໍບໍ່ໄດ້ໝາຍຄວາມວ່າຄົນທຸກຄົນໃນອົງກອນຈະຜິດໝົດ. ສະນັ້ນ ເຮົາຈຶ່ງຄວນມີຫຼັກຄິດ, ມີຫຼັກການທີ່ຄິດວິເຄາະເປັນ, ເຫັນທຸກຢ່າງຕາມຄວາມເປັນຈິງ, ບໍ່ດ່ວນຕັດສິນໃຈໃນສິ່ງທີ່ເຫັນ, ບໍ່ດ່ວນຕັດສິນໃຈໃນສິ່ງທີ່ໄດ້ຍິນ, ບໍ່ດ່ວນສະຫຼຸບແບບລວມໃນເຫດການບາງເລື່ອງບາງຢ່າງ. ຄວນວາງໃຈເປັນກາງ, ເຫັນທຸກຢ່າງຕາມຄວາມເປັນຈິງ. ນີ້ຄືຫຼັກພຸດທະສາສະໜາ. ຕາມຫຼັກພະທຳມະວິໄນ ເພິ່ນກໍມີເອົາໄວ້, ມີຜູ້ທີ່ເປັນວິໄນທອນ, ທຳມະທອນ. ຄຳວ່າວິໄນທອນມາຈາກຄຳວ່າວິລິຍະທະລະ ຜູ້ຊົງວິໄນ, ທຳມະທອນ ທຳມະທະລະ ຜູ້ຊົງທຳ. ເພິ່ນກໍຈະມີວິທີແກ້ໄຂບັນຫາຕົນເອງໃນໝູ່ພະສົງ. ບໍ່ວ່າຈະຢູ່ໃນແວດວົງໃດກໍຕາມ, ຄວາມຜິດ ມັນຈະຜິດໜັກ ຜິດເບົາ, ຜິດໜັກ ຜິດປານກາງ ຜິດເບົາ. ໃນລະບົບກົດໝາຍກໍມີຄະລຸໂທດ ລະຫຸໂທດ, ໂທດໜັກ ໂທດເບົາ ເຊັ່ນດຽວກັນ. ໃນໝູ່ພະສົງກໍເຊັ່ນດຽວກັນ. ສິ່ງໃດທີ່ບໍ່ຈົບບໍ່ງາມ ອາດຈະຢູ່ໃນລະດັບໃດລະດັບໜຶ່ງ, ແຕ່ສິ່ງໃດທີ່ມັນໜັກເກີນໄປ ມັນກໍມີວິທີຕັດສິນຂັ້ນເດັດຂາດຄືກັນ ບໍ່ວ່າທາງໂລກ ແລະ ທາງທຳ, ແລະ ເພິ່ນກໍມີວິທີຂອງເພິ່ນ. ສະນັ້ນ ເຮົາໃນນາມທີ່ເປັນຊາວພຸດ ເຮົາສຶກສາເອົາໄວ້ກໍດີ ໃນເລື່ອງພະທຳມະວິໄນ, ສຶກສາເພື່ອຈຳແນກໃຫ້ອອກ ເບິ່ງໃຫ້ເຫັນຕາມຄວາມເປັນຈິງ, ບໍ່ແມ່ນເພື່ອທຳລາຍ, ບໍ່ແມ່ນເພື່ອຍ່ຳຍີ, ແຕ່ເພື່ອປົກປັກຮັກສາຊ່ອຍກັນ. ສິ່ງທີ່ອາຈານເວົ້າມື້ນີ້ກໍເປັນເລື່ອງກ່ຽວກັບສະພາບການທົ່ວໄປໃນທາງພຸດທະສາສະໜາ ໃນປະເທດຊາດບ້ານເມືອງຂອງເຮົາ ແລະ ໃນໂລກ. ຫວັງຢ່າງຍິ່ງວ່າຄົງຈະພໍເຂົ້າໃຈເນາະ. ສ່ວນເລື່ອງທຳມະນະ ໃນຍຸກນີ້ພວກເຮົາສາມາດທີ່ຈະສຶກສາທຳມະໄດ້ຫຼາຍບ່ອນ ຫຼາຍແຫ່ງ ຫຼາຍທີ່ ເພາະວ່າມີທັງຢູທູບ ມີທັງອິນເຕີເນັດ ມີທັງເຟສບຸກ ມີທັງຕິກຕັອກ ເຮົາສາມາດສຶກສາໄດ້ດ້ວຍຕົນເອງ. ແຕ່ກໍຢ່າລືມນຳໄປປະພຶດປະຕິບັດ. ຍິ່ງໃນຍຸກນີ້ເຮົາມີພະໄຕປິດົກທີ່ເປັນພາສາລາວພິມອອກມາແລ້ວ, ຖ້າຫາກວ່າເຮົາຢາກສຶກສາ ເຮົາກໍສາມາດສຶກສາໄດ້ດ້ວຍຕົນເອງ. ເມື່ອເຮົາບໍ່ເຂົ້າໃຈ ເຮົາກໍສາມາດທີ່ຈະຖາມຄູບາອາຈານທີ່ເຮົາຮູ້ຈັກ ທີ່ເພິ່ນພໍເປັນທີ່ປຶກສາໄດ້, ເຮົາກໍຖາມເພິ່ນ. ຖ້າບໍ່ຖາມ ເຮົາກໍຊອກຫາຂໍ້ມູນໃນອິນເຕີເນັດ ວ່າຂໍ້ຄວາມນັ້ນເປັນຈັ່ງໃດ, ຄຳສັບນັ້ນເປັນແນວໃດ, ມີໝົດທຸກຢ່າງ. ເຮົາສາມາດສຶກສາທຳມະໃຫ້ເລິກເຊິ່ງຍິ່ງຂຶ້ນໄປ, ໃຫ້ເຂົ້າໃຈເລິກເຊິ່ງຍິ່ງຂຶ້ນໄປ, ຈຶ່ງຈະສົມກັບພວກເຮົາເປັນຊາວພຸດ. ຖ້າບໍ່ດັ່ງນັ້ນ ເມື່ອມີຄົນອື່ນ, ສາສະໜາອື່ນມາຖາມໃນຂໍ້ອັດຂໍ້ທຳໃນທາງພຸດທະສາສະໜາ, ເຮົາຈະບໍ່ສາມາດຕອບເຂົາໄດ້ ຖ້າຫາກວ່າເຮົາບໍ່ສຶກສາ. ເຮົາຈະບໍ່ເຂົ້າໃຈພຸດທະສາສະໜາໄດ້ຢ່າງເລິກເຊິ່ງ ຖ້າຫາກວ່າເຮົາບໍ່ສຶກສາ ແລະ ປະຕິບັດ. ຖ້າຢາກມີສະຕິປັນຍາແຈ່ມແຈ້ງເລິກເຊິ່ງຍິ່ງໆຂຶ້ນໄປ, ຈະຕ້ອງໄດ້ສຶກສາທຸກໆມື້, ອ່ານທຸກໆມື້, ຟັງທຸກໆມື້, ປະພຶດປະຕິບັດດ້ວຍຕົນເອງທຸກໆມື້ ຄືໄຫວ້ພະ, ສວດມົນ, ຈະເລີນພາວະນາ, ໃຫ້ທານ, ຮັກສາສິນ ເຫຼົ່ານີ້ເປັນຕົ້ນ, ຈຶ່ງຈະເຮັດໃຫ້ເຮົາຄ່ອຍໆພັດທະນາໄປເລື້ອຍໆ. ຢ່າລືມວ່າຄວາມຮູ້ໃນທາງພຸດທະສາສະໜາ ລະດັບທີ່ຈະຄວນເຂົ້າໃຈນັ້ນກໍຄືມີ ຂັ້ນປະລິຍັດ, ຂັ້ນທິດສະດີ, ຂັ້ນປະຕິບັດ, ຂັ້ນລົງມືເຮັດ, ຂັ້ນປະຕິເວດ ຄືຂັ້ນເກີດສະຕິປັນຍາ ໄດ້ນຳມາເຜີຍແຜ່ ບອກສອນຕໍ່ໆກັນໄປ. ອາດຕະມາເຊື່ອແນ່ວ່າ ການຖ່າຍທອດທຳມະມື້ນີ້ຄົງຈະເກີດປະໂຫຍດບໍ່ຫຼາຍກໍໜ້ອຍ. ຫວັງຢ່າງຍິ່ງວ່າພວກເຮົາທັງຫຼາຍຄົງຈະເຂົ້າໃຈໃນລະດັບໃດລະດັບໜຶ່ງ. ຂໍອະນຸໂມທະນາສາທຸການນຳທຸກທ່ານທີ່ເຂົ້າມາຮັບຟັງ. ທ້າຍທີ່ສຸດຂໍອວຍພອນໃຫ້ແກ່ພວກເຮົາທັງຫຼາຍ ເປັນຜູ້ທີ່ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນດ້ວຍກັນທຸກທ່ານທຸກຄົນເທີ້ນ.